ມັນຈະເປັນກອງທຸກຄົນ ກອງເຮົາຫາເບິ່ງຍາກເດ້ ກອງແບບນີ້ເດ້ທຸກຄົນ. ຄືບ່າວໂມດບໍ່ເຄີຍເຫັນເດ້ ເຄີຍເຫັນຢູ່ໂຕເນາະ ແຕ່ວ່າກໍເຫັນຢູ່ ເຂົາເຈົ້າຕີເນາະ ເຂົາຕີເວລາຄົນຕາຍບໍ່ ຫຼືວ່າເຂົາເຮັດຮີດອີ່ຫຍັງບໍ່ເນາະ ແຕ່ວ່າຕອນນີ້ບ່າວໂມດບໍ່ເຄີຍເຫັນເດ້ທຸກຄົນ. ສະບາຍດີທຸກຄົນ ຕອນນີ້ເນາະ ບ່າວໂມດຢູ່ໃນໝູ່ບ້ານຊົນເຜົ່າຕາໂອ້ຍເດີ. ຕອນນີ້ກໍຄືໃນໝູ່ບ້ານຕາຫວກທຸກຄົນ ແຕ່ວ່າເຮົາຈະເລາະໃນໝູ່ບ້ານນີ້ເນາະ ໃນເຂດຊົນນະບົດໃນໝູ່ບ້ານນີ້ເດີທຸກຄົນ. ເຮົາຈະເບິ່ງວິຖີຊີວິດຂອງເຂົາເຈົ້າວ່າເຂົາເຈົ້າເຮັດຫຍັງແດ່ເນາະ ຊ່ວງນີ້ເນາະ. ຊ່ວງນີ້ກໍຄືຊ່ວງດຳນາທຸກຄົນ. ໂອເຄ ເຮົາຈະໄປເລີຍທຸກຄົນ. ນີ້ເນາະ ອັນນີ້ກໍຄືເຮົາໄດ້ເລາະເບິ່ງເນາະ ເຮົາກໍໄດ້ເຫັນເນາະ ໃນວິຖີຊີວິດໃນເຂດຊົນນະບົດໃນໝູ່ບ້ານຕາຫວກທຸກຄົນ. ມາເນາະ ໃນໝູ່ບ້ານນີ້ກໍຈະປະມານນີ້ເດີທຸກຄົນ. ເຮົາຈະເລາະເບິ່ງເລີຍ ເລາະຊົມ. ໂອ້ ໃນກະລາງເຮືອນກໍໜ້າຈະແມ່ນຄອກໄກ່ພີ່ນ້ອງ. ນີ້ກໍຈະແມ່ນລົດໄຖ ຊ່ວງນີ້ເຂົາເຈົ້າດຳນາເນາະ. ເຮົາກໍຈະເລາະເບິ່ງເລີຍທຸກຄົນ ໃນໝູ່ບ້ານນີ້ເນາະ. ໂອ້ ມັນກໍຈະມີຫຼັກຄົວເດີ ອ້ອມຫຼັກຄົວມ້ຽນເດີທຸກຄົນ. ນີ້ກໍຈະແມ່ນບ່ອນເຂົາປະໄມ້ເດີ ເຂົາຊິເຮັດເຮືອນອີກ ແລ້ວກໍປະຢູ່ກະລາງເຮືອນໃນເຂດຊົນເຜົ່າເຮົາ ກໍຈະແມ່ນເຮັດປະມານນີ້ເດີທຸກຄົນ. ບັນຍາກາດໃນໝູ່ບ້ານນີ້ກໍອາດຈະງຽບໆເນາະທຸກຄົນ. ໂອ້ ນອນຢູ່ກະລາງເຮືອນອີກ. ງຽບເຫງົາເນາະ ໃນໝູ່ບ້ານນີ້ເນາະ ໃນເຂດຊົນນະບົດນີ້. ໂອ້ ຢູ່ເຮືອນກໍຈະແມ່ນເຂົາເຈົ້າຈະແອ້ມໄມ້ແປ້ນເນາະ ແລ້ວກໍເຮືອນຄົວກໍເອົາຫຍ້າຄາມຸງເອົາທຸກຄົນ. ເພາະບາງຄົນກໍບໍ່ມີ ບາງຄົນກໍມີ ມຸງເອົາເປັນຈັ່ງຊີ້ແຫຼະ ກໍຢູ່ກັນ ຄອບຄົວໜຶ່ງກໍຈະປະມານສອງສາມຄົນທຸກຄົນ. ເຮົາກໍຈະເລາະເບິ່ງອີກເດີ. ໂອ້ ອັນນີ້ກໍຈະແມ່ນກອງ ເຮົາຫາເບິ່ງຍາກທຸກຄົນ ນີ້ເນາະ. ອັນນີ້ກໍຈະແມ່ນກອງທີ່ເຂົາເຈົ້າຕີເວລາຍາມບຸນບ້ານບໍ່ ຫຼືວ່າອາດຈະແມ່ນມີຄົນຕາຍບໍ່ທຸກຄົນ. ນີ້ ມັນຈະເປັນກອງທຸກຄົນ ນີ້ ກອງເຮົາຫາເບິ່ງຍາກເດ້ ກອງແບບນີ້ເດ້ທຸກຄົນ. ຄືບ່າວໂມດບໍ່ເຄີຍເຫັນເດ້ ເຄີຍເຫັນຢູ່ໂຕເນາະ ແຕ່ວ່າຫຼາຍປີແລ້ວ ບ່າວໂມດທີ່ບໍ່ໄດ້ເຄີຍເຫັນກອງແບບນີ້ທຸກຄົນ. ກອງນີ້ບ່າວໂມດບໍ່ເຄີຍເຫັນກໍປະມານ 15 ປີແລ້ວທຸກຄົນ. ຕັ້ງແຕ່ນ້ອຍໆ ຕອນນັ້ນບ່າວໂມຍໄດ້ຢູ່ໃນບ້ານຂອງບ່າວໂມຍເນາະ ແລ້ວກໍເຫັນຢູ່ເຂົາເຈົ້າຕີເນາະ ເຂົາຕີເວລາຄົນຕາຍບໍ່ ຫຼືວ່າເຂົາເຮັດຮີດອີ່ຫຍັງບໍ່ເນາະ ແຕ່ວ່າຕອນນີ້ບ່າວໂມຍບໍ່ເຄີຍເຫັນເດີທຸກຄົນ. ຄັ້ງແລກເລີຍອີກ ຄືຄັ້ງແລກຫຼາຍສິບປີທີ່ບ່າວໂມຍໄດ້ເຫັນອີກກອງແບບນີ້. ອັນນີ້ກໍຈະແມ່ນໜັງງົວທຸກຄົນ ແລ້ວກໍອັນນີ້ກໍຈະແມ່ນ ມັນກໍເປັນໜັງງົວໝົດ ໂຕເຂົາມັດນີ້ເດີ ມັນເປັນສາຍອັນນີ້ເດີທຸກຄົນ. ແລ້ວກໍອັນນີ້ກໍທາງໃນກໍຈະແມ່ນໄມ້ ແລ້ວກໍທາງນັ້ນກໍຈະແມ່ນເຊືອກເດີທຸກຄົນ. ອັນນີ້ກໍຈະແມ່ນໜັງງົວ ໜັງງົວທີ່ເຂົາເຈົ້າເຮັດເນາະ ເຂົາຕາກແຫ້ງ ແລ້ວກໍເຂົາກໍເຈາະຮູເນາະ ເຂົາເຈາະຮູ. ຫຼັງຈາກເຂົາເຈາະຮູແລ້ວ ເຂົາຈຶ່ງໄປຕາກ ຕາກແລ້ວຈຶ່ງເຂົາດຶງ ມັນຍາກເນາະ ຫຼາຍຂັ້ນຕອນເນາະ ເຂົາເຈົ້າຈະເຮັດ. ແລ້ວກໍໄມ້ກໍຕ້ອງເຂົາເລືອກໄມ້ທີ່ດີໆເດີ ບໍ່ແມ່ນເຊືອກເດີ ເຊືອກເຂົາບໍ່ໄດ້ມັດເດີ. ມັນນັ້ນກໍຈະແມ່ນສາຍຫວາຍເດີທຸກຄົນ. ແລ້ວກໍອັນນັ້ນກໍຈະແມ່ນ ມັນເປັນເຄືອເນາະ ແລ້ວກໍຢູ່ເທິງອັນແມ່ນຈະແມ່ນເຊືອກບ່ອນເຂົາເກາະກັບໄມ້ໂຕເຂົາຄ້າງມ້ຽນນີ້. ນີ້ກໍຈະເປັນກອງທຸກຄົນ. ບາງຄົນກໍເຮັດບໍ່ໄດ້ເດີ ຄືບ່າວໂມຍນີ້ບໍ່ສາມາດເຮັດໄດ້ກອງແບບນີ້ເດີທຸກຄົນ. ແຕ່ວ່າຄົນເຖົ້າຄົນແກ່ເຂົາສາມາດເຮັດເນາະ ເພາະວ່າເຂົາເຈົ້າເຄີຍເຮັດແລ້ວເດີທຸກຄົນ. ໂອເຄເນາະ ເຮົາຈະເລາະໄປອີກເນາະທຸກຄົນ. ຄືບ່າວໂມຍຍັງບໍ່ໄດ້ພໍ້ຄົນເດີ ມີແຕ່ວ່າງຽບໆ ແຕ່ລະໝູ່ບ້ານ ແຕ່ລະຫຼັງຄາເຮືອນເນາະທຸກຄົນ. ເຮືອນນີ້ກໍຈະແມ່ນເຮືອນຄົວທຸກຄົນ. ເຮົາກໍຈະໄປເບິ່ງ ອັນນີ້ກໍຈະແມ່ນເຮືອນນອນຂອງເຂົາເຈົ້າ ໝູ່ບ້ານຕາຫວກເດີ ແຂວງສາລະວັນ ເມືອງຕາໂອ້ຍ ບ້ານຕາຫວກເດີທຸກຄົນ. ແຕ່ວ່າກໍບໍ່ໄດ້ພໍເຫັນຜູ້ໃດຢູ່ໃນເທິງເຮືອນເນາະ. ໜ້າເຂົາເຈົ້າຈະໄປເຮັດວຽກບໍ່ ໄປດຳນາບໍ່ຊ່ວງນີ້. ນີ້ກໍຈະແມ່ນເຮືອນນອນ ອາດຈະດີຢູ່ ແຕ່ວ່າເຮືອນຄົວນີ້ອາດຈະເກົ່າໜ້ອຍໜຶ່ງເນາະ. ເວລາຝົນຕົກນີ້ໜ້າຈະເຮັດກິນຍາກທຸກຄົນ. ອາດຈະເຮັດກິນຍາກ. ໂອ້ ຜູ້ບ່າວມາແຕ່ດຳນານີ້. ນີ້ກໍຈະແມ່ນເຮືອນຄົວ ແຕ່ວ່າເວລາຝົນຕົກນີ້ນະ ບ່າວໂມຍຄິດວ່າໜ້າຈະເຮັດກິນຍາກທຸກຄົນ. ເຮົາຈະເບິ່ງມຸມໄກທຸກຄົນ. ນີ້ ເຮືອນຄົວເຂົາຈະແມ່ນຢູ່ນີ້ເດີ ເຮືອນເຂົາເຈົ້ານອນເຂົາຈະແມ່ນເບື້ອງນີ້ ເບື້ອງຢູ່ນີ້ເດີທຸກຄົນ. ຄືບ່າວໂມຍເຄີຍໄດ້ມາໃນໝູ່ບ້ານນີ້ກະສອງເທື່ອເດີທຸກຄົນ ເຄີຍໄດ້ມາໃນໝູ່ບ້ານນີ້. ເພາະວ່າເຮົາກໍຈະເລາະໄປຂ້າງໜ້າເອົາທຸກຄົນ. ນີ້ ແຕ່ບໍ່ໄດ້ພໍ້ຜູ້ສາວທຸກຄົນ ເພາະວ່າຄົນກໍແບບຊ່ວງນີ້ເຂົາເຈົ້າໄປເຮັດວຽກ ກໍເລີຍບໍ່ໄດ້ພໍ້ເຂົາຫຼາຍຄົນ. ຕອນແລງເຂົາເຈົ້າຈະມາທຸກຄົນ. ໝູ່ບ້ານນີ້ກໍກວ້າງເຕີບເດ້. ບັນຍາກາດລອບໆນີ້ ເຮືອນເຂົາເຈົ້າຢູ່ໜ້າຈະເປັນເຮືອນຂອງພວກແມ່ໝ້າຍບໍ່ ຫຼືວ່າເຮືອນທີ່ເຂົາຢູ່ຄົນດຽວ ບໍ່ໄດ້ຢູ່ຫຼາຍຄົນເດີ ເຮືອນແບບນີ້ເດີທຸກຄົນ. ອັນນີ້ເຂົາເຈົ້າຈະປູກແທນຫຼັກຄົວເນາະ ເພາະວ່າເຂົາເຈົ້າຂີ້ຄ້ານປູກ ຂີ້ຄ້ານເຮັດຫຼັກຄົວເນາະ ເຂົາເຈົ້າຈະປູກໝາກນັດນີ້ເດີທຸກຄົນ. ແຕ່ວ່າບ່າວໂມຍກໍບໍ່ຮູ້ວ່າເປັນໝາກນັດຫຍັງນີ້ ມັນກຳລັງເປັນດອກເດີທຸກຄົນ ມັນເປັນໜາມເດີ ນີ້ມັນເປັນໜາມ. ງົວຄວາຍບໍ່ສາມາດຕຳໄດ້ເດີທຸກຄົນ ແມ້ແຕ່ຄົນ ຄົນຂີ້ລັກກໍບໍ່ສາມາດຕຳໄດ້ເດີທຸກຄົນ. ອັນນີ້ກໍຈະເປັນຍາກ ຫາເບິ່ງຍາກເດ້ ມັນເປັນໜາມເດີທຸກຄົນ. ນີ້ກົກນີ້ ເປັນຍາກ ມັນກໍຈະເປັນອ້າຍເນາະ ອ້າຍມາຫາໜ້ອຍໜຶ່ງ ມັນຢ້ານເດີທຸກຄົນ. ເອົາ ຈະເລາະໄປອີກເດີ ມັນເປັນຫຼັກຄົວເລີຍ ລາວປູກເນາະ ເຮືອນລາວ ສະບາຍເດີ. ບ່າວໂມຍກໍຢາກຄິດວ່າຢາກປູກຄືກັນເດ້ ມັນສະບາຍເນາະ ແຮ່ງຫຼາຍປີມັນແຮ່ງໃຫຍ່ຂຶ້ນ ໃຫຍ່ຂຶ້ນມາເປັນກຳແພງເລີຍທຸກຄົນ. ມັນເປັນກຳແພງເລີຍ. ນີ້ເນາະ ເຮົາຈະເລາະເບິ່ງໄປຢູ່ນີ້ເນາະ. ອັນນັ້ນກໍຈະແມ່ນຕີນພູເລີຍທຸກຄົນ. ໝູ່ບ້ານນີ້ກໍເປັນໝູ່ບ້ານທົ່ງພຽງເດີ ໃນໝູ່ບ້ານຕາຫວກ ເມືອງຕາໂອ້ຍ ແຂວງສາລະວັນເດີທຸກຄົນ. ເປັນຊົນເຜົ່າຕາໂອ້ຍເດີທຸກຄົນ. ເຂົາເຈົ້າຈະເວົ້າເປັນພາສາຕາໂອ້ຍ. ນີ້ ອັນນີ້ກໍຍັງມຸງຫຍ້າຄາທຸກຄົນ ແລ້ວກໍບ່ອນນອນເຂົາເຈົ້າກໍຈະມຸງສັງກະສີຢູ່. ບາງຄົນກໍເຮືອນດີ ບາງຄົນກໍເຮືອນຈະບໍ່ດີປານໃດ. ຢູ່ປະມານຫຼາຍຄົນ ແຕ່ວ່າຊ່ວງນີ້ເຂົາເຈົ້າໜ້າຈະໄປເຮັດວຽກເຮັດງານ. ອໍ ຈະໂດຍ ຈະໂດຍ ຈະເລີຍ ເຊີນແຊບ. ດຽວແມ່ເພິ່ນຊວນກິນເຂົ້າທຸກຄົນ. ໄປບໍ່ ຈະບໍ່? ຕະມາໄກໄມເປາະ. ອໍ ຕະມາໄກໄມ. ກໍເຈາະລະ. ຄືແມ່ເພິ່ນເວົ້າເນາະ ຄືລາວເປັນແມ່ໝ້າຍເນາະ ບໍ່ມີລູກບໍ່ມີເຕົ້າເນາະ ຢູ່ກິນຄົນດຽວເນາະ. ອາຫານການກິນຂອງລາວກໍຈະແມ່ນໜໍ່ໄມ້ເດີທຸກຄົນ ກໍເລີຍກິນເຂົ້າເນາະ. ແລ້ວບົດເລື່ອງໄກໄມ້ເດ້ລຳ ໂດຍຈ້າລະ. ເຂົ້າກິນກໍບໍ່ມີເນາະ ແມ່ເພິ່ນວ່າເຂົ້າກິນ. ນີ້ມັນນະ ກືນເອີຍ. ໄກ່ເລີຍ ໄກ່ລະແມ່ລະ ນີ້ມັນລຳ ໄກ່ໂກ ໄກ່ກັນລະ ໄກ່ກັນລະ. ອໍ ເພາະວ່າລູກສາວລູກຊາຍຄືບໍ່ມີເລີຍເດີທຸກຄົນ. ລາວຢູ່ຜູ້ດຽວເນາະ ເຮືອນຊານນີ້ລາວກໍເຮັດເອງ. ອັນນີ້ກໍຈະແມ່ນເຮືອນຂອງລາວເດີ. ໄກກັນລະເອີໄໝ? ອໍ ກໍຕົວເອງວ່າບໍ່ມີລູກຊາຍເດີ ລູກຊາຍລູກສາວບໍ່ມີ. ອັນນີ້ກໍຈະເປັນເຮືອນຂອງລາວ ລາວຢູ່ຄົນດຽວເດີທຸກຄົນ ຄືບໍ່ມີລູກບໍ່ມີເຕົ້າ. ນີ້ ລາວຫາກິນ ຫຼືເຮັດຫຍັງກໍເຮັດເອງເນາະ ບໍ່ໄດ້ມີຄົນອື່ນຊ່ອຍ ເຮັດເອງ ຫາເອງ ໃຊ້ເອງ ກໍວ່າງ່າຍຊະ. ລາວຢູ່ຄົນດຽວອີກເດີທຸກຄົນ. ອັນນີ້ກໍຈະແມ່ນພື້ນເນາະ ບ່ອນລາວເຮັດກິນ ພື້ນທີ່ເຂົາເຈົ້າເຮັດກິນເຮັດຢາກ ໜຶ້ງເຂົ້າໜຶ້ງນ້ຳ ແລະ ລາວຕັດພື້ນ ແລ້ວກໍກອງມ້ຽນອັນນີ້ເນາະ. ຫາເບິ່ງຍາກເນາະ ມັນເປັນກອງພື້ນເດີທຸກຄົນນີ້ເນາະ. ນີ້ ຈະເປັນກອງພື້ນ. ໂອ້ ແຕ່ຄົນທຳມະດາມັນບໍ່ສາມາດເຮັດໄດ້ເດີ ລາວຢູ່ຄົນດຽວ ລາວກອງເອງ ໃຊ້ເອງ. ເວລາຝົນຕົກກໍຄືເກົ່າ ມຸງຫຍ້າຄານີ້ກໍມຸງ ມຸງຢູ່ ມຸງໜ້ອຍດຽວ ແຕ່ວ່າຝົນມັນພະ ມັນກໍປຽກຄືເກົ່າເນາະ. ກໍຍັງດີ ເພາະວ່າຊ່ວງນີ້ກໍເປັນຍາມຝົນເນາະ. ສ່ວນຫຼາຍໃນໝູ່ບ້ານນີ້ກໍຈະມີແມ່ຮ້າງຫຼາຍເດີທຸກຄົນ ແມ່ໝ້າຍ ແມ່ໝ້າຍ ແມ່ຮ້າງຫຼາຍເດີທຸກຄົນ ນີ້ເນາະ. ເຮືອນຢູ່ຂອງລາວກໍຈະແມ່ນນີ້ເດີທຸກຄົນ. ແລ້ວກໍເຮົາກໍເດີນທາງ ຫຼັງຈາກເຮົາຖ່າຍເຮືອນຂອງແມ່ຜູ້ນັ້ນແລ້ວເນາະ ທີ່ລາວໄດ້ເປັນແມ່ໝ້າຍ. ແຕ່ວັນນີ້ເຮົາກໍຊິຍ່າງກັບອີກເດີທຸກຄົນ ຍ່າງກັບໄປພຸ້ນເນາະ. ບໍ່ຮູ້ວ່າບ່າວໂມຍຊິພໍ້ອີ່ຫຍັງເນາະ. ເຮົາກໍຊິເລາະໄປເບິ່ງ ຊ່ວງນີ້ ຊ່ວງຕອນນີ້ກໍບ່າວໂມຍໄປຫາປະມານເວລາ 11 ໂມງປາຍເນາະ ຄືບໍ່ໄດ້ພໍ້ຄົນເລີຍເດີທຸກຄົນ ເພາະເຂົາເຈົ້າ ຊ່ວງນີ້ເຂົາເຈົ້າດຳນາ. ອັນນີ້ກໍຈະເປັນເຮືອນຂອງແມ່ໝ້າຍອີກຫຼັງໜຶ່ງເດີທຸກຄົນ ກໍບໍ່ມີລູກບໍ່ມີເຕົ້າ ຢູ່ຄົນດຽວ. ບ່າວໂມຍກໍບໍ່ຮູ້ຄືກັນເນາະ ບ້ານນີ້ກໍສ່ວນຫຼາຍກໍຈະມີແຕ່ແມ່ໝ້າຍເນາະ ຄືບໍ່ມີລູກມີເຕົ້າ ຢູ່ຄົນດຽວແບບນີ້ລະ. ເຮືອນກໍຄືທຸກຄົນໄດ້ເຫັນນີ້ແຫຼະ ເຮືອນລາວ ແຕ່ວ່າສ່ວນຫຼາຍບາງຄົນກໍໄປຫາກິນໄປຫາຢາກໃຫ້ທຸກຄົນ ແລ້ວບາງຄົນກໍໄປຫາເຮັດນີ້ເຮັດນັ້ນຫຼາຍຢ່າງແຫຼະ ວຽກຂອງເຂົາເນາະ ກໍບໍ່ຈັກຄືກັນ. ເຮົາກໍຊິໄປເລາະທາງນີ້ເດີທຸກຄົນ. ໝູ່ບ້ານນີ້ກໍຄືບ່າວໂມຍເວົ້າແຫຼະ ມັນກວ້າງອີ່ຫຼີທຸກຄົນ. ໂອ້ ພໍ້ເດັກນ້ອຍເນາະ ລາວຢູ່ຄົນດຽວຢູ່ໃນເຮືອນ ນີ້ເນາະ ມັນຈະແມ່ນເຮືອນຂອງລາວທຸກຄົນ ນີ້. ນີ້ກໍຈະແມ່ນເຮືອນຂອງຜູ້ນີ້ເນາະ ບ່າວໂມຍກໍບໍ່ຮູ້ຄືກັນເນາະ. ເຮືອນຄົວກໍຈະບໍ່ໄດ້ມີສັງກະສີມຸງເລີຍທຸກຄົນ. ເຮັດກິນເຮັດຢາກກໍປະມານນີ້ແຫຼະ. ໃຕ້ຕົ້ນເຂົາຢູ່ເດີ ບາງຄົນກໍມີ ບາງຄົນກໍບໍ່ມີທຸກຄົນ. ເຮືອນກໍປະມານນີ້ແຫຼະ ເຮືອນລາວ. ຈາກເຂົາເຂົ້າບ້ານຕາຮວກແລ້ວ ກໍຈະເຂົ້າຕໍ່ບ້ານນີ້ ເພາະວ່າບ້ານຕາຮວກກັບບ້ານນີ້ກໍຈະໃກ້ໆກັນທຸກຄົນ. ທີ່ເຫັນເຂົາກຳລັງຂົນພື້ນນະທຸກຄົນ ເອົາລົດເສັງຂົນເອົາ. ສະບາຍເລີຍ ມີລົດເສັງສະບາຍເລີຍ. ໂອ້ຍ ສະບາຍແລ້ວ ມີລົດເອງ ຂົນເອງເວີຍ ພື້ນກໍບໍ່ໄດ້ແບກ ບໍ່ໄດ້ຫຍັງທຸກຄົນ. ຕະມາໄປປູເຈີໂອ້ຍ ຕະເລີຍ ຢາກເກ ພໍດີໄກເຕີບເດີທຸກຄົນ. ເອື້ອຍເພິ່ນກຳລັງກອງພື້ນຢູ່ທຸກຄົນ. ຫຼັງຈາກເອົາມາແລ້ວແຕ່ສວນເນາະ ກໍເອົາມາກອງຢູ່ນີ້ເນາະ. ນີ້ຈະເປັນເຮືອນຂອງເຂົາເຈົ້າເດີທຸກຄົນ. ມາດຸງໃໝ່ເດີ ດຸງໃໝ່. ອັນນີ້ກໍຈະແມ່ນເຮືອນຂອງເອື້ອຍເພິ່ນເດີທຸກຄົນ. ກູມາ ກູມາ ຕະດຸງ ກູມາ. ບໍ່ເອີຍ ອັນເຕະຂະໝໍດເອີຍ ອັນເຕະ ອໍ ຂະໝໍດ ເອື້ອຍເພິ່ນກຳລັງເອົາລົງພື້ນເນາະທຸກຄົນ ມາແຕ່ ພື້ນນີ້ກໍຫຼາຍເຕີບທຸກຄົນ. ເຂດຊົນນະບົດກໍເຂົາເຈົ້າຈະເອົາແບບນີ້ເດີ ບໍ່ໄດ້ມີວ່າຖ່ານ. ແຖວຕາໂອ້ຍເນາະ ຊົນເຜົ່າຕາໂອ້ຍກໍບໍ່ໄດ້ໃຊ້ຖ່ານທຸກຄົນ ຄືໃຊ້ແຕ່ພື້ນແບບນີ້ແຫຼະ ຕາໂອ້ຍສະໝວຍ. ມີແຕ່ແຖວໃນເມືອງເນາະ ເຂົາເຈົ້າໃຊ້ຖ່ານ ແຕ່ວ່າສ່ວນໜ້ອຍເນາະ ເພາະວ່າພື້ນໃນເຂດເຮົາມັນຍັງມີຫຼາຍທຸກຄົນ. ພໍດີນີ້ເນາະ ເຮົາກໍເລາະໃນໝູ່ບ້ານນີ້ເນາະ ກໍເລີຍໄດ້ເຫັນເນາະ ກໍບໍ່ໄດ້ຫຼາຍເນາະ ໝູ່ບ້ານຕາຮວກຄືຫຼາຍເນາະ ໝູ່ບ້ານນີ້ບໍ່ໄດ້ຫຼາຍເດີທຸກຄົນ. ເຮົາກໍຈະເລາະໄປນີ້ເນາະ ໃນເຂດໝູ່ບ້ານນີ້ເນາະ. ບ່າວໂບຍບໍ່ເຄີຍເຂົ້າໄປເລີຍທຸກຄົນ ຫາກໍໄດ້ເຂົ້າໄປຄັ້ງແລກ ເວົ້າງ່າຍໆຊະ ໃນໝູ່ບ້ານນີ້. ໂອ້ ຢູ່ເຮືອນຜູ້ນີ້ມີດອກໄມ້ບັກງາມໆທຸກຄົນ. ອໍ ດອກໄມ້ງາມອີ່ຫຼີທຸກຄົນ. ຈະເປັນສາຍນ້ຳຄ້າງບໍ່ ວ່າມັນເປັນດອກໄມ້ຫຍັງ ບໍ່ຮູ້ຄືກັນເດີ ບ່າວໂບຍກໍບໍ່ຮູ້ຄືກັນເດີທຸກຄົນ. ດອກໄມ້ນີ້ຄືງາມເລີຍທຸກຄົນ. ໜ້າຈະແມ່ນເຈົ້າຂອງເຮືອນ ໜ້າຈະຢູ່ນີ້ແຫຼະ ເຈົ້າຂອງດອກໄມ້ ບໍ່ແມ່ນເຈົ້າຂອງເຮືອນ. ທຸກຄົນ ໝູ່ບ້ານນີ້ກະວ່າບໍ່ໄດ້ຫຼາຍກະຫຼາຍເນາະ ແຕ່ວ່າຊິທຽບກັບໝູ່ບ້ານຕາຮວກ ມັນກັບໝູ່ບ້ານຕາຮວກຫຼາຍອີ່ຫຼີທຸກຄົນ. ເຫັນບ່າວໂມຍແລ້ວກໍແລ່ນໜີເອົາທຸກຄົນ ກະທຶກຢູ່ນີ້. ນີ້ ໂອ້ຍ ເຂີນແມ່ນຫຍັງເນາະ ຊອກລົງມາຕິ. ບັນຍາກາດໃນໝູ່ບ້ານນີ້ກໍມ່ວນເລີຍທຸກຄົນ. ບັນຍາກາດໃນໝູ່ບ້ານນີ້ກໍພໍດີເໝາະສົມທີ່ເຮົາຈະເລາະໄປເບິ່ງທຸກຄົນ. ໂອ້ ວ່າບໍ່ກວ້າງ ກໍກວ້າງເຕີບເນາະ ແຕ່ວ່າຄອບຄົວກໍຈະບໍ່ຫຼາຍປານໃດ. ນີ້ທຸກຄົນ ຄືບ່າວໂມຍເນາະ ມື້ນີ້ບ່າວໂມຍກໍໄປເລາະສອງໝູ່ບ້ານເນາະ ຄືບ້ານຕາຮວກກັບໝູ່ບ້ານລະລາວ ແຕ່ເຮົາກໍບໍ່ຮູ້ວ່າຊິໄດ້ເຈີຫຍັງແດ່ເນາະ ໄດ້ພໍ້ຫຍັງແດ່ເນາະ ແລ້ວກໍເຫັນເດັກນ້ອຍກຳລັງຫຼິ້ນຢູ່ກາງເດີ່ນບ້ານເນາະທຸກຄົນ. ບັນຍາກາດໃນໝູ່ບ້ານ ໝູ່ບ້ານລະລາວ ມັນຈະບໍ່ເປັນໝູ່ບ້ານຫຍັງເນາະ ບໍ່ໄດ້ເບິ່ງປ້າຍເນາະ ເຮົາຈະໄປເບິ່ງປ້າຍກ່ອນເນາະ ມັນເປັນໝູ່ບ້ານໃດເດີທຸກຄົນເນາະ. ໄປເບິ່ງນຳກັນທຸກຄົນ ເປັນບ້ານໃດເນາະ ບ່າວໂມຍກໍບໍ່ຮູ້ຄືກັນເນາະ. ມັນເປັນເມືອງຕາໂອ້ຍ ມັນຂຶ້ນກັບເມືອງຕາໂອ້ຍ. ໂອ້ ໂຈະໄຕ ໂອ້ ບ້ານໂຈະໄຕທຸກຄົນ ມັນຈະເປັນບ້ານໂຈະໄຕ ບ້ານໂຈະໄຕ. ບ້ານໂຈະໄຕທຸກຄົນ ແຕ່ເຮົາເຂົ້າໄປມັນຈະເປັນບ້ານຕາຮວກ ແຕ່ກໍໄປສຸດນີ້ຈະເປັນບ້ານໂຈະໄຕ. ໂອ້ຍ ມີແຕ່ຄົນຢ້ານເນາະ ຢ້ານບ່າວໂມຍບໍ່? ນີ້ກໍຈະເປັນຜູ້ສາວບໍ່ຫັ້ນ? ອໍ ໄປຢູ່ຫັ້ນນະ ຈະເລາະເນາະ. ນີ້ກໍເດັກນ້ອຍກໍສ່ອງຢູ່ເທິງເຮືອນ ແລ້ວກໍເຂົາເຂີນກ້ອງໜ້ອຍໜຶ່ງເນາະທຸກຄົນ. ແລ້ວເຮົາກໍຈະໄປທາງນີ້ເນາະ ທາງນັ້ນຄືບ່າວໂມຍໄດ້ໄປແລ້ວເນາະ. ເຮົາກໍຈະໄປທາງນີ້ອີກ ເຮົາກໍຍ່າງໄປທາງນີ້ທຸກຄົນ. ແຕ່ວ່າເມື່ອເຂົາເຫັນ ບ່າວມວຍເນາະ. ບາງຄົນກໍອາດຈະຢ້ານໜ້ອຍໜຶ່ງ ບາງຄົນກໍຈະບໍ່ໄດ້ຢ້ານເນາະທຸກຄົນ. ນີ້ເນາະ ເຮົາກໍຈະໄປທາງນີ້ເດີທຸກຄົນ. ເຮົາຈະເລາະໃຫ້ທົ່ວກ່ອນ ກ່ອນທີ່ເຮົາຈະກັບ. ໂອເຄ ໄປກ່ອນ ໄປກ່ອນ ເລາະໄປທາງນີ້ກ່ອນ. ນີ້ເນາະ ຈະເລາະໄປທາງນີ້. ຕອນນີ້ກໍປະມານຍາມ 11 ໂມງເນາະ ເພາະວ່າເຂົາກິນເຂົ້າເຟນເດີທຸກຄົນ ຕອນນີ້ເດີ. ສະບາຍດີ ສະບາຍດີ. ຜູ້ບ່າວເກັບຍອດບັກເອິຢູ່. ນີ້ຊິກິນຍອດບັກເອິບໍ່? ຕົ້ມຍອດບັກເອິເດີ. ພໍຜູ້ບ່າວເດີ ຜູ້ບ່າວຫຼືວ່າມີເມຍແລ້ວບໍ່ຈັກ. ຍັງໂສດບໍ່? ອໍ ຍັງໂສດເດີທຸກຄົນ. ບ້ານໂຈະໄຕເດີທຸກຄົນ ຕອນນີ້ເນາະ. ໄປບ່າວມວຍຮອດໃນໝູ່ບ້ານໂຈະໄຕ. ເຮົາກໍຈະເລາະອີກເນາະ ເລາະໄປອີກ ຈົນກວ່າຊິໄດ້ຮອດ. ໂອ້ ເຮັດຫຍັງເນາະ ເຮັດກິນຫຍັງເນາະ? ໂອ້ ນີ້ເນາະ ນີ້ເຮົາກໍຮອດນີ້ເນາະ ແລ້ວເຂົາເຈົ້າຈະກຳລັງເຮັດກິນຢູ່. ເຮົາກໍຈະເລາະໄປທາງນີ້ເລີຍ ໃຫ້ມັນສຸດໃນໝູ່ບ້ານນີ້ທຸກຄົນ. ຄືບ່າວມວຍກໍບໍ່ເຄີຍເຂົ້າໃນໝູ່ບ້ານໂຈະໄຕນີ້ເດີ. ໃຊ່ເນາະ ຄືບ່າວມວຍກໍ ຄລິບຂອງບ່າວມວຍສ່ວນຫຼາຍກໍຈະເລາະໃນເຂດຊົນນະບົດ ຄືຫຼາຍອັນດັບໜຶ່ງເລີຍ ແລ້ວກໍຜູ້ສາວເຂດຊົນນະບົດ ແລ້ວກໍອັນດັບສາມຄືໜ້າຈະເຂົ້າປ່າເດີທຸກຄົນ. ມັນມີສາມຄລິບນີ້ເດີທຸກຄົນເນາະ. ເຮົາກໍຈະເລາະໄປທາງພຸ້ນອີກເດີ. ຊິເລາະໃຫ້ທົ່ວເລີຍໃນໝູ່ບ້ານນີ້ເນາະ ເພາະວ່າບ່າວມວຍກໍບໍ່ເຄີຍໄດ້ເລາະເດີທຸກຄົນ. ນີ້ ເລາະກັນ ເລາະໃຫ້ທົ່ວກັນ ເລາະໃຫ້ທົ່ວກັນຈຶ່ງຊິເມືອ ເພາະວ່າເທື່ອໜ້າເຮົາຈຶ່ງສາມາດທີ່ຈະໄປໄດ້ເດີທຸກຄົນ. ອັນນີ້ເຮົາຍັງບໍ່ເຄີຍໄປ. ໂອ້ ຈະແມ່ນຫ້ອງການບ້ານບໍ່ ຫຼືວ່າໂຮງຮຽນບໍ່ ຢູ່ຫັ້ນບໍ່? ງຽບໆ ໃນໝູ່ບ້ານນີ້ເດີ ບໍ່ໄດ້ມີຫຼາຍຄົນ. ຊ່ວງນີ້ເນາະ ເຂົາຈະພັກຜ່ອນໃນການເຮັດວຽກເຮັດງານ ເພາະວ່າໜ້າຈະເຂົ້າ 12 ໂມງແລ້ວບໍ່ຕອນນີ້. ອໍ ອັນນີ້ກໍຄືບ່າວມວຍໄດ້ໄປຈົນສຸດຮອດໝູ່ບ້ານເດີທຸກຄົນ. ຄືທາງນັ້ນໜ້າຈະບໍ່ມີເຮືອນຄົນອີກແລ້ວ ອາດຈະເປັນປ່າເດີທຸກຄົນ. ໜ້າຈະສຸດເນາະ ເຮົາຈະເຂົ້າໄປທາງນັ້ນເລີຍ. ອັນນັ້ນນະ ໜ້າຈະເຂົ້າປ່າເນາະ ໜ້າຈະເສັ້ນທາງໄປສວນເດີທຸກຄົນ. ໜ້າຈະເປັນເສັ້ນທາງເຂົ້າສວນ. ສະບາຍດີອາຍະ ສະບາຍດີອາຍະ. ອໍ ລ້ຽງຫຼານຢູ່. ເຮົາຖ່າຍ ເຮົາມາຖ່າຍຮູບ ຖ່າຍຮູບເນາະ. ເອື້ອຍເພິ່ນກຳລັງປັດເຂົ້າທຸກຄົນ. ອໍ ອຳຕຣອຍ. ໂອ້ ຊ່ວງໂດຍຢູລວີຕຣອເລີຍ. ໂຕແຮເອີນັງຕຣອບໍ່ ລັງເຈິງໄອ້ເຊາະລະ. ໂຕຍ ໂຕຍ. ເອື້ອຍເພິ່ນປັດເຂົ້າທຸກຄົນ. ດຽວປັດລົດ ປັດລົດ. ນີ້ແຫຼະເປັນວິຖີຊີວິດໃນເຂດຊົນນະບົດເນາະ ເພາະວ່າຊ່ວງນີ້ເນາະ ຊ່ວງນີ້ກຳລັງປັດເຂົ້າ. ມີກລອໄມ້ຈ້າ. ຄືເພິ່ນຍັງເລືອກເຂົ້າບໍ່ໄດ້ຫຼາຍທຸກຄົນ ກໍເລີຍໄດ້ປັດເຂົ້າ ແລ້ວກໍຈະຕາກ ໜ້າຈະຕາກແລ້ວ ໜ້າຈະໄປສີທຸກຄົນ. ຫຼັງຈາກທີ່ບ່າວມວຍໄດ້ເລາະໄປ ຫຼາຍບ່ອນເນາະ ແຕ່ລະຫຼັງຄາເຮືອນເນາະ ກໍໄດ້ພໍ່ເອື້ອຍເພິ່ນໄດ້ປັດເຂົ້າຕອນນີ້ເນາະ. ຫຼັງຈາກນັ້ນໜ້າຈະໄປສີ ຫຼັງຈາກສີກໍຈຶ່ງເຮັດກິນໃນຄອບຄົວ. ໂອເຄເນາະ ເຮົາກໍໜ້າຈະຍ່າງເມືອແລ້ວ ຢ້ານໝູ່ຖ້າດົນແລ້ວນີ້. ໄປຕໍ່ອີກເດີທຸກຄົນ. ໂອເຄ ເຮົາຈະຍ່າງໄປເລີຍທຸກຄົນ. ອັນນີ້ກໍໜ້າຈະແມ່ນເສັ້ນທາງທີ່ເຮົາໄປສວນເດີທຸກຄົນ. ນີ້ກໍເສັ້ນທາງທີ່ເຮົາຈະອອກ ເສັ້ນທາງໃຫຍ່. ອັນນີ້ເຂົາກຳລັງພັກວຽກພັກງານ ເລີຍພັກຜ່ອນກ່ອນ ຊ່ວງນີ້ຮອດຍາມໂມງພັກແລ້ວເດີ 12 ໂມງຕອນນີ້. ເຮົາຈະຍ່າງເມືອເດີທຸກຄົນ. ໃນໝູ່ບ້ານນີ້ກໍປະມານນີ້ແຫຼະ. ຍ່າງເມືອກ່ອນບາດນີ້. ຊິໄດ້ເລາະໝົດໝູ່ບ້ານແລ້ວເດີທຸກຄົນ. ນີ້ ນີ້ກໍບ່ອນທີ່ເຮົາເຂົ້າມາທຳອິດເດີ. ເຮົາກໍໄດ້ເຫັນເພິ່ນເອື້ອຍກຳລັງເອົາລົງພື້ນຈາກລົດຊິງເດີ. ເຮົາຈະຍ່າງໄປອີກ ດຽວໄປຫາໝູ່ ໝູ່ເຮົາກຳລັງຖ້າຢູ່ທາງໃຫຍ່ເດີ ຢູ່ທາງຍ່າງ. Ôh, masiar pun nak mai ke? Ni mau ngai kena belum masiar apa? ເອື້ອຍເພິ່ນເອົາລົງຜູ້ດຽວເລີຍທຸກຄົນ ຈົນພື້ນຈົນໝົດເລີຍນີ້. ໄຫວບໍ່ທຸກຄົນ? ຄົນບໍ່ດຸນີ້ເອົາລົງບໍ່ໄດ້ເດ້. ຄົນດຸເທົ່ານັ້ນທີ່ເອົາລົງໄດ້. ເພິ່ນເອົາລົງຜູ້ດຽວ ແຕ່ວ່າບ່າວໂມຍກໍຊິເມືອແລ້ວທຸກຄົນ. ນີ້ ນີ້ ໂອເຄເນາະ ເຮົາກໍຈະຍ່າງອອກໄປນອກ. ອັນນີ້ຈະໄປຫາໝູ່ກ່ອນ. ໂອ້ຍ ຜູ້ສາວບໍ່ຫັ້ນ? ເຮັດຫຍັງສາວນ້ອຍ? ຮະ? ອໍ ນີ້ກໍຈະແມ່ນເຮືອນຂາຍເຄື່ອງເນາະທຸກຄົນ. ວ້າ ເຂົາເຈົ້າຂາຍເຄື່ອງແບບນີ້ເລີຍ. ນີ້ກໍຈະແມ່ນເຮືອນທີ່ເຂົາເຈົ້ານອນເນາະ. ນີ້ກໍຈະເປັນບ່ອນທີ່ເຂົາເຈົ້າຂາຍເຄື່ອງ. ນີ້ກໍຈະມີມິຣິນດາ ແລ້ວກໍມີ M100 ເນາະ ພວກຂະໜົມ ປາກະປ໋ອງ ແລ້ວກໍໝີ່ເດີທຸກຄົນ. ຕະມາໂຈເລີ ຕະມາໂຈຕາວຽກເດ ສະດວກເດ. ຂຶ້ນໄປກ່ອນເດີທຸກຄົນ. ນີ້ ໂອ້ ເຮັດກິນຫຍັງເລີຍ? ໂອ້ ເຂີນໜ້ອຍໜຶ່ງເນາະ. ຈີ່ໝາກສາລີອະ? ຮະ? ບໍ່ ໝາກສາລີອະ? ນີ້ທຸກຄົນ ນ້ອງເພິ່ນກຳລັງຈີ່ໝາກສາລີເດີ. ເອົາມາລະໝາກສາລີກາງກັນນະ. ຈຶ່ງລະແຮ່ເຕີຍລະ ໃຫ້ລະມາເຕີຍ. ຕະມາສວນ ຕະມາສວນນີ້ໄປ. ຊ່ວງດອກ ດຳນາ. ຢາ ນະ ຢາ ຢາ ຍາ ຢາ ນະ. ສະບາຍແລ້ວ ແລ້ວດຳນາ. ນີ້ເນາະ ເຮົາໄດ້ຖ່າຍນ້ອງເພິ່ນເນາະ ກຳລັງຈີ່ໝາກສາລີ. ຢາກກິນເຂົ້າແລ້ວເນາະ ຕອນນີ້ເນາະ. ຮະ? ເພາະວ່າຢາກກິນເຂົ້າແລ້ວ. ເພາະວ່າຈັກໂມງແລ້ວຕອນນີ້? ໄດ້ບໍ່ 12 ໂມງ? 12 ໂມງຮອດລະບໍ່? 12 ໂມງນະ ຍັງເລີຍ. ນ້ອງເຈົ້າບໍ່ນີ້? ເນາະ. ນ້ອງເພິ່ນເນາະ. ຈະໄດ້ຜູ້ບ່າວນ້ອຍ ຖ້າເອື້ອຍຈີ່ສາລີໃຫ້ບໍ່? ມາຢູ່ໝົດໂຮງຮຽນນະ ແລ້ວມັນໝົດ. ເງາະຢ້ຽມ. ຈັກປີແລ້ວໝົດ ເອົາໃຫ້ເກ ອາຍຸໃໝ່ຈັກປີ? 17 17 ປີເດີ ນ້ອງເພິ່ນ 17 ປີເດີທຸກຄົນ. ຄືວ່າຍັງບໍ່ທັນ ບໍ່ໄດ້ເຂົ້າໂຮງຮຽນແຫຼະ ອອກເລີຍຈາກໂຮງຮຽນ. ບໍ່ໄດ້ເນາະ ມັກສອງເນາະ. ອອກເມືອກໍໄດ້ຂຶ້ນໄປທຸກຄົນ. ນີ້ບັນຍາກາດຮອບໆ ພໍດີໝູ່ຍັງຖ້າຢູ່ນອກຢູ່ ແຕ່ວ່າບ່າວໂມຍກໍເວລາຈໍ່ໆ ກໍເລີຍຊິເມືອກ່ອນ. ຂອບໃຈເດີລະ ຊິເມືອກ່ອນ. ດຽວບ່າວໂມຍຊິເມືອກ່ອນທຸກຄົນ. ວິຖີຊີວິດຂອງເຂດຊົນນະບົດໃນໝູ່ບ້ານໂຈະໃຕ້ເດີ ຢູ່ນີ້ເດີ. ກໍຊິປະມານນີ້. ຕອນນີ້ເຂົາເຈົ້າມາຈາກການເຮັດວຽກເຮັດງານ. ໂອ້ ພໍດີເດັກນ້ອຍໄປອ້ອມຂ້ອຍຫຼາຍເດີເນາະ. ເຮົາກໍຊິໄປເມືອກ່ອນບັດນີ້ ເອົາແຕ່ເດັກນ້ອຍ. ໝູ່ບ້ານເນາະ ມັນຈະຕິດກັບທາງ ຕ້ອງວ່າແຕ່ທາງໃຫຍ່ບໍ່ ທາງໃຫຍ່ບໍ່? ນີ້ກໍຈະເປັນທາງໃຫຍ່ເນາະ ທາງຍ່າງເດີທຸກຄົນ. ໄປທຸກຄົນ ຕອນນີ້ເນາະ ບ່າວໂມຍກະໄດ້ໄປເລາະໃນໝູ່ບ້ານຕາບວກ ແລ້ວກະໝູ່ບ້ານໂຈະໃຕ້ເດີ ເປັນຊຸມບ້ານເນາະ ໃນເມືອງຕາບວກ ຢູ່ໃນແຂວງສາລະວັນເນາະທຸກຄົນ. ຕອນນີ້ກໍຄືບ່າວໂມຍຢູ່ໃນຂົວເສົາສີ່ເດີທຸກຄົນ. ໝູ່ບ້ານນີ້ກໍຕິດຂົວເສົາສີ່ນີ້ເດີ. ຖ້າຜູ້ໃດມີໂອກາດໄດ້ໄປຫຼິ້ນໄປທ່ຽວ ກໍສາມາດໄປແວ່ໃນໝູ່ບ້ານນີ້ໄດ້ເດີທຸກຄົນ. ໝູ່ບ້ານມີງຽມແຈ່ມໃສດີເດີທຸກຄົນ. ໂອເຄທຸກຄົນ.